ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 19 ມັງກອນ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ທ່ານ ທອງສະຫວັນ ພົມວິຫານ ຕ້ອນຮັບເອກອັກຄະລັດຖະທູດສະຫະລັດອາເມລິກາ. ໃນວັນທີ 14 ມັງກອນທີ່ຜ່ານມາ ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ເຮັດເຕີ ວາເຣຍ ອາວາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະລັດອາເມລິກາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະເກືອບ 2 ປີທີ່ຜ່ານມາ, ເຊິ່ງທ່ານເອກອັກຄະລັດຖະທູດໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນວຽກງານສົ່ງເສີມ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະລັດອາເມລິກາ ໃນຫຼາຍດ້ານ, ເປັນຕົ້ນແມ່ນການຊຸກຍູ້ການແລກປ່ຽນການຢ້ຽມຢາມລະຫວ່າງຄະນະຜູ້ແທນຂອງສະຫະລັດອາເມລິກາ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຫຼາຍລະດັບ ແລະ ຫຼາຍຂະແໜງການ, ການປະສານງານໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືສອງຝ່າຍໃນຂອບວຽກງານປາບປາມຢາເສບຕິດ ແລະ ການບັງຄັບໃຊ້ກົດໝາຍ, ວຽກການເກັບກູ້ລະເບີດບໍ່ທັນແຕກ, ການຮ່ວມມືດ້ານເສດຖະກິດການຄ້າ, ການສຶກສາ, ສາທາລະນະສຸກ, ໂພຊະນາການ, ວັດທະນະທຳ ແລະ ອື່ນໆ. ພິເສດແມ່ນໄດ້ປະກອບສ່ວນເຂົ້າໃນການສະເຫຼີມສະຫຼອງຄົບຮອບ 70 ປີ ການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະລັດອາເມລິກາ ແລະ ການຮ່ວມມືກັນຂອງສອງລັດຖະບານໃນໂຄງການຂຸດຄົ້ນກະດູກ ແລະ ສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຄົບຮອບ 40 ປີ ໃນປີ 2025 ຜ່ານມາ. ສຳລັບປີ 2026 ນີ້ ກໍເປັນອີກປີໜຶ່ງທີ່ມີຄວາມໝາຍຄວາມສຳຄັນສຳລັບການພົວພັນສອງຝ່າຍຄົບຮອບ 10 ປີ ແຫ່ງການເປັນຄູ່ຮ່ວມມືແບບກວມລວມລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະລັດອາເມລິກາ. ໂອກາດດຽວກັນນີ້, ທ່ານເອກອັກຄະລັດຖະທູດກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ສະແດງຄວາມຂອບໃຈຕໍ່ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກໍຄືພາກສ່ວນກ່ຽວຂ້ອງທີ່ໄດ້ໃຫ້ການສະໜັບສະໜູນ ແລະ ການຮ່ວມມືຕະຫຼອດໄລຍະການປະຕິບັດໜ້າທີ່ການທູດຂອງຕົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນໄດ້ຮັບຜົນສຳເລັດເປັນຢ່າງດີ. ພ້ອມທັງສະແດງຄວາມຫວັງວ່າ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ໃຫ້ຄວາມຮ່ວມມືທ່ານເອກອັກຄະລັດຖະທູດສະຫະລັດອາເມລິກາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົນໃໝ່ ທີ່ຈະມາຮັບໜ້າທີ່ໃນຕໍ່ໜ້າ ເພື່ອຮ່ວມກັນສືບຕໍ່ຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືລະຫວ່າງສອງປະເທດໃຫ້ເປັນຮູບປະທຳຍິ່ງໆຂຶ້ນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະກຳນົດແນວຄິດ, ຍຸດທະສາດ, ວິໄສທັດ, ທິດພັດທະນາປະເທດຊາດ. ໃນວັນທີ 16 ມັງກອນ 2026 ທີ່ຜ່ານມາ, ທີ່ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ໄດ້ຈັດກອງປະຊຸມຖະແຫຼງຂ່າວກ່ຽວກັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ໂດຍມີສະຫາຍ ຟາມ ມິງຈຽນ ອຸປະທູດຊົ່ວຄາວຫວຽດນາມປະຈຳລາວ, ສະຫາຍ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາກົມ, ຫົວໜ້າພະແນກສື່ມວນຊົນທີ່ກ່ຽວຂ້ອງ. ສະຫາຍ ຟາມ ມິງຈຽນ ໄດ້ລາຍງານເນື້ອໃນເອກະສານສຳຄັນສາມພາກໃຫຍ່ ຄື ການກະກຽມກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ໝາກຜົນບັນລຸໄດ້ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ, ຄວາມໝາຍ, ແຜນນະໂຍບາຍ ແລະ ແນວທາງຂອງກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະເປີດຂຶ້ນໃນລະຫວ່າງວັນທີ 19 ຫາ 25 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ. ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງຈະມີຜູ້ແທນສົມບູນເຂົ້າຮ່ວມ 1000 ກວ່າສະຫາຍ ທີ່ຕາງໜ້າໃຫ້ແກ່ສະມາຊິກພັກຫຼາຍກວ່າ 5 ລ້ານສະຫາຍ, ມີອະດີດການນຳພັກລັດ, ສະຫາຍອະດີດກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ອະດີດກຳມະການສູນກາງພັກ, ພ້ອມທັງຜູ້ຊົງຄຸນວຸດທິປັນຍາຊົນ. ກອງປະຊຸມຈະໄດ້ປຶກສາຫາລືຮັບຮອງເອົາບັນດາເອກະສານທີ່ສຳຄັນ ຄື ບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 13, ບົດລາຍງານສະຫຼຸບບາງບັນຫາກ່ຽວກັບການປ່ຽນແປງໃໝ່ ກ້າວຂຶ້ນສັງຄົມນິຍົມໃນໄລຍະ 40 ປີຜ່ານມາ, ບົດລາຍງານສະຫຼຸບ 15 ປີແຫ່ງການປະຕິບັດກົດລະບຽບພັກໄລຍະ 2021 ຫາ 2025 ແລະ ສະເໜີທິດແນະການປະກອບເພີ່ມເຕີມ, ການປັບປຸງກົດລະບຽບພັກ, ບົດລາຍງານສະຫຼຸບສຳຫຼວດການນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກຄັ້ງທີ 13. ເນື້ອໃນກອງປະຊຸມໃຫຍ່ນີ້ແມ່ນຈະໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14. ກອງປະຊຸມໃຫຍ່ຄັ້ງນີ້ແມ່ນເຫດການການເມືອງທີ່ສຳຄັນຍິ່ງ, ມີຄວາມໝາຍຕັດສິນຊີ້ຂາດຕໍ່ອະນາຄົດການພັດທະນາຂອງປະເທດຫວຽດນາມ, ເຊິ່ງບໍ່ພຽງແຕ່ສະຫຼຸບໄລຍະແຫ່ງການພັດທະນາໄລຍະ 5 ປີຜ່ານມາ, ແຕ່ຍັງກຳນົດຈຸດໝາຍໄລຍະ 5 ປີ, ກຳນົດກ່ຽວກັບແນວຄິດຍຸດທະສາດ, ວິໄສທັດ, ທິດພັດທະນາປະເທດຊາດ, ໝາກຜົນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ, ສາມາດຮັກສາສະຖຽນລະພາບດ້ານເສດຖະກິດມະຫາພາກ, ຄວບຄຸມໄພເງິນເຟີ້, ໜີ້ສິນສາທາລະນະ, ການເຕີບໂຕ GDP ສະເລ່ຍ 2021 ຫາ 2025 6.3 ສ່ວນຮ້ອຍ, ລວມຍອດ GDP 2025 ບັນລຸກວ່າ 510 ຕື້ໂດລາ, ລາຍຮັບໃສ່ຫົວຄົນ 5000 ໂດລາ, ໂຄງປະກອບເສດຖະກິດປ່ຽນແປງໃນທາງທີ່ຕັ້ງໜ້າຕາມທິດທັນສະໄໝ, ອັດຕາຄວາມທຸກຍາກຫຼຸດລົງຢ່າງແຮງ, ອາຍຸຍືນສະເລ່ຍຂອງປະຊາຊົນຫວຽດນາມເພີ່ມຂຶ້ນ. ບັນດາໝາກຜົນດັ່ງກ່າວສະແດງໃຫ້ເຫັນເຖິງຄວາມເປັນເອກະພາບ ແລະ ເປັນຈິດໜຶ່ງໃຈດຽວທົ່ວພັກ, ທົ່ວທັງລະບົບການເມືອງ, ການກໍ່ສ້າງພັກຄອມມູນິດຫວຽດນາມປອດໃສເຂັ້ມແຂງ. ກອງປະຊຸມໃຫຍ່ຄັ້ງທີ 14 ມີຫົວຂໍ້ວ່າ ພາຍໃຕ້ຄັນທຸງອັນສະຫງ່າລາສີຂອງພັກ, ຮ່ວມຈິດຮ່ວມໃຈຈັດຕັ້ງບັນດາຄາດໝາຍພັດທະນາປະເທດຊາດຮອດປີ 2030 ຢ່າງມີໄຊ, ເປັນເຈົ້າຕົນເອງ, ດຳເນີນຍຸດທະສາດ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຊື່ອໝັ້ນຕົນເອງ, ກ້າວຂຶ້ນໃນສັກກະລາດ ກ້າວຂຶ້ນຂອງຊາດ ເພື່ອສັນຕິພາບ, ເອກະລາດ, ອະທິປະໄຕ, ຄວາມຮັ່ງມີເຂັ້ມແຂງ, ຈະເລີນຮຸ່ງເຮືອງ, ສີວິໄລ, ຜາສຸກ, ກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະປະຕິບັດຄາດໝາຍຮອດປີ 2030, ວິໄສທັດຮອດປີ 2045 ແລະ ວຽກງານອື່ນໆ. ເລື່ອງສັ້ນ ເງົາຂອງເວລາ, ບົດກະວີຮັກຊາດ, ຫອມແຜ່ນດິນ ໄດ້ລາງວັນທີ 1. ພິທີສະຫຼຸບບັ້ນແຂ່ງຂັນກວດສອບບົດປະພັນວັນນະຄະດີທົ່ວປະເທດ ຈັດຂຶ້ນວັນທີ 16 ມັງກອນ 2026 ທີ່ຜ່ານມາ ຢູ່ສູນກາງແນວລາວສ້າງຊາດ, ໂດຍມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ທອງໃບ ໂພທິສານ ປະທານສະມາຄົມນັກປະພັນລາວ, ມີບັນດາຫົວໜ້າ, ຮອງຫົວໜ້າກົມ, ຜູ້ອຳນວຍການ, ສິນລະປິນແຫ່ງຊາດ, ສິນລະປິນດີເດັ່ນ, ນັກປະພັນ, ນັກກະວີ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ທອງໃບ ໂພທິສານ ກ່າວວ່າ, ສະມາຄົມນັກປະພັນລາວ ໄດ້ຮັບການມອບໝາຍຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ຮ່ວມກັບກົມວັນນະຄະດີພິມຈຳໜ່າຍ ຈັດຕັ້ງຂະບວນການແຂ່ງຂັນກວດສອບບົດປະພັນວັນນະຄະດີໃນທົ່ວປະເທດຂຶ້ນ, ໂດຍໄດ້ໂຄສະນາເຜີຍແຜ່ ແລະ ຊຸກຍູ້ປຸກລະດົມໃຫ້ບັນດານັກປະພັນ, ນັກກະວີໃນທົ່ວປະເທດ, ທັງອາວຸໂສ, ໜຸ່ມນ້ອຍ, ສົ່ງບົດຂຽນປະເພດເລື່ອງສັ້ນ, ເລື່ອງຍາວ, ບົດບັນທຶກ, ບົດຫວນຄືນ ແລະ ບົດກາບກອນກະວີ ເຂົ້າມາແຂ່ງຂັນກວດສອບເພື່ອຊິງລາງວັນ. ເຊິ່ງຜ່ານການຊຸກຍູ້ ແລະ ປຸກລະດົມຢ່າງກວ້າງຂວາງໃນຄັ້ງນີ້, ກໍໄດ້ມີນັກປະພັນ, ນັກກະວີ ສົ່ງບົດປະເພດຕ່າງໆ ເຂົ້າຮ່ວມການແຂ່ງຂັນກວດສອບຢ່າງເປັນຂະບວນ, ມີຈຳນວນເຖິງ 258 ບົດ. ໃນນັ້ນປະເພດບົດຮ້ອຍແກ້ວ ຈຳນວນ 130 ບົດ ແລະ ບົດຮ້ອຍກອງ ຈຳນວນ 128 ບົດ. ໃນຈຳນວນບົດທັງໝົດດັ່ງກ່າວ ໄດ້ຜ່ານການກວດສອບຄັດເລືອກຕາມກະຕິກາເຂົ້າສູ່ຮອບຕັດສິນຂອງຄະນະກຳມະການກວດສອບ ມີຈຳນວນ 176 ບົດ ເພື່ອເຂົ້າຊິງເອົາລາງວັນຈຳນວນ 42 ລາງວັນ. ການເປີດບ້ານແຂ່ງຂັນກວດສອບບົດປະພັນວັນນະຄະດີທົ່ວປະເທດໃນຄັ້ງນີ້ ກໍຖືໄດ້ວ່າເປັນໂອກາດສຳຄັນອີກບ້ານໜຶ່ງທີ່ສະມາຄົມນັກປະພັນລາວ ເວົ້າສະເພາະ ເວົ້າລວມແມ່ນບັນດານັກປະພັນ, ນັກກະວີພວກເຂົາຈະໄດ້ປະກອບສ່ວນສຸມປາຍປາກກາ ສ້າງສັນບົດປະພັນວັນນະຄະດີ ທີ່ມີເນື້ອໃນພັນລະນາເຖິງຮູບພາບອັນແສນສວຍສົດງົດງາມຂອງປະເທດຊາດ ແລະ ມີຄວາມໝາຍອັນເລິກເຊິ່ງໜັກແໜ້ນກ່ຽວກັບສັງວນປະຫວັດສາດ ທັງໃນສະໄໝສົງຄາມຕໍ່ສູ້ກູ້ຊາດຕ້ານຈັກກະພັດຜູ້ຮຸກຮານ ແລະ ຍຸກສະໄໝແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືການນຳພາຂອງພັກໃນຍຸກສະໄໝແຫ່ງການປ່ຽນແປງໃໝ່, ຍຸກສະໄໝເປີດກວ້າງການພົວພັນຮ່ວມມື ແລະ ເຊື່ອມໂຍງກັບສາກົນໃນປັດຈຸບັນ. ບົດຕ່າງໆທີ່ໄດ້ຮັບໃນຄັ້ງນີ້ແມ່ນມາຈາກນັກປະພັນ, ນັກກະວີ ທັງອາວຸໂສຜູ້ທີ່ມີຜົນງານ ແລະ ມີຊື່ສຽງ, ມີນັກຂຽນໜຸ່ມນ້ອຍຜູ້ຫ້າວຫັນ, ທັງເປັນຜູ້ເຄີຍຄວ້າລາງວັນຊະນະເລີດ ແລະ ລາງວັນປະເພດຕ່າງໆ ໃນບ້ານແຂ່ງຂັນກວດສອບມາແລ້ວຫຼາຍຄັ້ງ. ໃນນີ້ກໍລ້ວນທັງນັກປະພັນ, ນັກກະວີທີ່ໄດ້ຮັບລາງວັນວັນນະກຳສ້າງສັນດີເດັ່ນແຫ່ງອາຊຽນ ຫຼື ຊີໄລ, ລາງວັນວັນນະກຳແມ່ນ້ຳຂອງ, ລາງວັນວັນນະກຳສິນໄຊ, ລາງວັນແຂ່ງຂັນກວດສອບບົດປະພັນວັນນະຄະດີບ້ານສຳຄັນຕ່າງໆ ຕະຫຼອດໄລຍະທີ່ຜ່ານມາແລ້ວຫຼາຍຄັ້ງ. ຜ່ານການຕັດສິນຂອງຄະນະກຳມະການໄດ້ເປັນເອກະສານຮັບຮອງເອົາລາງວັນທີ 1 ມີສອງລາງວັນຄື ທ່ານ ປັນຍາ ພັນທະພານິດ ປະເພດເລື່ອງສັ້ນ ເງົາຂອງເວລາ ແລະ ພະອາຈານ ແກ້ວຈ່ອຍ ວັງເມືອງແສນ ປະເພດກະວີຮັກຊາດຫອມແຜ່ນດິນ. ລາງວັນທີ 2 ມີສີ່ລາງວັນຄື ທ່ານ ອຸດົມ ຮອບຄອບ ປະເພດເລື່ອງສັ້ນ ຂອງຂວັນ ທ່ານ ວິລັດ ຜິວອ່ອນ ປະເພດບັນທຶກ ປະລິນຍາມະຫາຊົນ ທ່ານ ສະຫງວນສັກ ວັນໄຊຍະເດດ ປະເພດກະວີ ບໍ່ໄດ້ຈັບປືນຮ່ວມສູ້ ແຕ່ຂໍຈັບປາກກາຮ່ວມສ້າງ ແລະ ພະອາຈານ ບຸນມາ ຫອມສົມບັດ ປະເພດກະວີ ພັກນີ້. ລາງວັນທີ 3 ມີຫົກລາງວັນຄື ທ່ານ ບົວລາ ກຸມພົນ ປະເພດເລື່ອງຍາວ ສ່ຽວຮັກ ສ່ຽວສັດຕູ, ທ່ານ ບຸນເກີດ ຈັນທະວົງ ປະເພດເລື່ອງສັ້ນ ຮອຍທີ່ລະນຶກ, ທ່ານ ປະສົງ ວົງຄຳຈັນ ປະເພດບັນທຶກ ອິນຊີຄືນຖິ່ນ, ທ່ານ ຄຳພຸດ ເທບພະນົມ ປະເພດກະວີ ຮອຍຍິ້ມລູກ ຄວາມສຸກແມ່, ທ່ານ ສະຕັນຢູ ເພັດສະຫຼາດ ປະເພດກະວີ ຖະໜອມຮັກຈຳປາ ບູຊາແຜ່ນດິນ, ທ່ານ ໄພວອນ ນັນທະວົງ ປະເພດກະວີ ສານສັ່ງຈາກປະທານໄກສອນ ພົມວິຫານ. ນອກຈາກນີ້ຍັງມີລາງວັນຊົມເຊີຍອີກຈຳນວນ 30 ລາງວັນ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ສຸມໃສ່ປະຕິບັດພາລະບົດບາດຂອງຕົນຢ່າງມີຜົນສຳເລັດ. ຫ້ອງວ່າການສຳນັກງານນາຍົກລັດຖະມົນຕີມີສາມພາລະບົດບາດສຳຄັນຄື ການເປັນເສນາທິການ, ການເປັນໃຈກາງປະສານງານການບໍລິການຮັບໃຊ້ໃຫ້ແກ່ລັດຖະບານ, ທ່ານນາຍົກລັດຖະມົນຕີ ໃນການຄວບຄຸມ, ຄຸ້ມຄອງການເຄື່ອນໄຫວວຽກງານຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ, ພ້ອມທັງການປະສານງານກັບບັນດາກະຊວງ, ອົງການທຽບເທົ່າຂັ້ນສູນກາງ, ບັນດາການຈັດຕັ້ງຂອງພາກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນ, ສະພາແຫ່ງຊາດ ແລະ ບໍລິການຮັບໃຊ້ນາຍົກ, ຮອງນາຍົກ ເພື່ອອຳນວຍຄວາມສະດວກໃນການເຄື່ອນໄຫວວຽກງານ. ໃນໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປີ 2025 ທ່ານ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ໃຫ້ຮູ້ວ່າ, ອີງຕາມພາລະບົດບາດຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີແລ້ວ, ຍັງມີອີກ 33 ໜ້າທີ່, 12 ສິດ, ສີ່ຫຼັກການ ແລະ ສາມແບບວິທີເຮັດວຽກ, ໂດຍປະຕິບັດຕາມພາລະບົດບາດດັ່ງກ່າວໃນປີ 2025 ຜ່ານມາ, ໄດ້ສຸມໃສ່ຈັດຕັ້ງປະຕິບັດສີ່ວຽກງານໃຫຍ່ຕົ້ນຕໍ, ໂດຍປະຕິບັດຕາມພາລະບົດບາດໜ້າທີ່ຂອງສຳນັກງານນາຍົກ, ເຊິ່ງລັດຖະມົນຕີໄດ້ມີການຮ່າງຫາກະກຽມດ້ານຕ່າງໆ, ໂດຍສະເພາະທາງດ້ານເນື້ອໃນ, ສະຖານທີ່ໃຫ້ແກ່ການຈັດກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນ ແລະ ກອງປະຊຸມລັດຖະບານເປີດກວ້າງປະຈຳປີ 2025. ພ້ອມນັ້ນ, ໄດ້ມີການກະກຽມທາງດ້ານເນື້ອໃນຕ່າງໆ ໃຫ້ແກ່ນາຍົກ, ຮອງນາຍົກລັດຖະມົນຕີ, ກະກຽມເນື້ອໃນບົດລາຍງານຂອງລັດຖະບານທີ່ມີຕໍ່ກອງປະຊຸມຄະນະບໍລິຫານງານສູນກາງພັກ ແລະ ກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກເປັນແຕ່ລະເດືອນ. ໃນນັ້ນໄດ້ມີການຮ່າງຫາກະກຽມທາງດ້ານເນື້ອໃນທີ່ທ່ານນາຍົກລັດຖະມົນຕີໄດ້ລາຍງານຕໍ່ກອງປະຊຸມສະໄໝສາມັນ ຫຼື ວິສາມັນຂອງສະພາແຫ່ງຊາດ, ໄດ້ມີການແຈ້ງການ ຫຼື ອອກນິຕິກຳຕ່າງໆ ໃຫ້ແກ່ພາກສ່ວນທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດຕາມທິດຊີ້ນຳ, ຕາມການຕົກລົງຂອງລັດຖະບານຂອງທ່ານນາຍົກ, ຮອງນາຍົກລັດຖະມົນຕີ ຫຼື ຕາມການຊີ້ນຳຂອງກົມການເມືອງຂອງຄະນະເລຂາທິການສູນກາງພັກ ໄດ້ມີການຄົ້ນຄວ້າຄຳສະເໜີ ແລະ ບັນຫາຕ່າງໆຂອງບັນດາກະຊວງ, ອົງການທ້ອງຖິ່ນ, ບຸກຄົນ, ນິຕິບຸກຄົນ ທີ່ສະເໜີຫາທາງລັດຖະບານ ຫຼື ສະເໜີຫາທ່ານນາຍົກ, ຮອງນາຍົກ, ຊຶ່ງທາງສຳນັກງານນາຍົກລັດຖະມົນຕີກໍໄດ້ມີການລົງເລິກຄົ້ນຄວ້າໃຫ້ທັດສະນະ ສະເໜີໃຫ້ແກ່ທາງລັດຖະບານ, ນາຍົກ, ຮອງນາຍົກ ເປັນຜູ້ພິຈາລະນາໃນການຕົກລົງ ແລະ ໃຫ້ທິດຊີ້ນຳຕໍ່ບັນຫາດັ່ງກ່າວ. ໃນນັ້ນໄດ້ສົມທົບກັບສະພາແຫ່ງຊາດ, ໂດຍສະເພາະເລຂາທິການສະພາແຫ່ງຊາດ ໃນການຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ກັບຄຳສະເໜີຂອງເບື້ອງລັດຖະບານ ເຖິງຄະນະປະຈຳສະພາແຫ່ງຊາດ ເພື່ອພິຈາລະນາຄຳສະເໜີຂອງລັດຖະບານ, ໄດ້ມີການກະກຽມທາງດ້ານເນື້ອໃນຂອງກອງປະຊຸມຮ່ວມລະຫວ່າງລັດຖະບານກັບຄະນະປະຈຳສະພາແຫ່ງຊາດ, ໂດຍໄດ້ປັບປຸງກົງຈັກການຈັດຕັ້ງ, ເຊິ່ງໄດ້ຮັບເອົາສີ່ວຽກຂອງກະຊວງພາຍໃນ ຄື ວຽກແຜນທີ່ແຫ່ງຊາດ, ວຽກການສຳຫຼວດວັດແທກແຜນທີ່, ວຽກການຊົນເຜົ່າສາສະໜາ ແລະ ວຽກການເອກະສານແຫ່ງຊາດ, ພ້ອມດ້ວຍບຸກຄະລາກອນ 131 ທ່ານ ມາເຂົ້າຮ່ວມກົງຈັກການຈັດຕັ້ງສຳນັກງານນາຍົກລັດຖະມົນຕີ. ປີ 2026 ຈະສຸມໃສ່ຊຸກຍູ້ການຜະລິດສະບຽງອາຫານ ແລະ ຜະລິດສິນຄ້າກະສິກຳທີ່ມີທ່າແຮງຂະຫຍາຍຕົວ. ໃນໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປີ 2025 ໃນລະຫວ່າງວັນທີ 12 ຫາ 13 ມັງກອນ 2026, ທ່ານຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບການຈັດຕັ້ງປະຕິບັດວຽກງານໃນປີ 2026, ໃນການຈັດຕັ້ງປະຕິບັດວຽກງານໃນປີ 2025 ແລະ ທິດທາງແຜນການປີ 2026 ວ່າ ໃນປີທີ່ຜ່ານມາ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະກອບສ່ວນຕໍ່ການພັດທະນາເສດຖະກິດສັງຄົມຂອງຊາດຢ່າງມີຜົນສຳເລັດຫຼາຍດ້ານ. ໃນນັ້ນມີການຂະຫຍາຍຕົວປະມານ 3,7 ສ່ວນຮ້ອຍ, ລື່ນແຜນການ, ແຜນການແມ່ນ 2,5 ສ່ວນຮ້ອຍ ແລະ ກວມເອົາ 16,9 ສ່ວນຮ້ອຍຂອງ GDP. ການຜະລິດກະສິກຳສາມາດຮັບປະກັນສະບຽງອາຫານໄດ້ໂດຍພື້ນຖານ, ໂດຍສະເພາະການຜະລິດເຂົ້າ, ຊີ້ນ, ໄຂ່ປາ ແລະ ພືດຜັກຈຳນວນໜຶ່ງ. ການຜະລິດພືດສະບຽງອາຫານໄດ້ 1,76 ລ້ານໂຕນ, ຜະລິດເຂົ້າໄດ້ 3,7 ລ້ານໂຕນ, ຖືວ່າເຫຼືອກິນ. ການຜະລິດເປັນສິນຄ້າສາມາດບັນລຸໄດ້ 1,7 ຕື້ໂດລາ, ຖືວ່າຫຼາຍກວ່າໝູ່ໃນຊຸມປີຜ່ານມາ. ໃນນີ້ເຈລະຈາສົ່ງອອກສິນຄ້າກະສິກຳກັບປະເທດໃກ້ຄຽງໄດ້ 75 ລາຍການ. ໃນນັ້ນ, ການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ບັນລຸ 62,5 ສ່ວນຮ້ອຍ ແລະ ການສ້າງຕັ້ງປ່າປ້ອງກັນແຫ່ງຊາດ 16 ແຫ່ງ, ອຸທິຍານແຫ່ງຊາດສີ່ແຫ່ງ ແລະ ໃນນີ້ອຸທິຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກທາງທຳມະຊາດ, ຮ່ວມຊາຍແດນກັບອຸທິຍານແຫ່ງຊາດຟອງຢາ ແກບາງ ຫວຽດນາມ. ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໄດ້ຮັບການພັດທະນາເປັນກ້າວໆ. ໃນນັ້ນສ້າງຄອບຄົວພົ້ນທຸກໄດ້ 5,900 ກວ່າຄອບຄົວ ແລະ ບ້ານພົ້ນທຸກໄດ້ 36 ບ້ານ. ປັດຈຸບັນມີຄອບຄົວພົ້ນທຸກທັງໝົດກວມ 86 ສ່ວນຮ້ອຍ ແລະ ບ້ານພົ້ນທຸກກວມ 73 ສ່ວນຮ້ອຍ. ການອອກໃບຕາດິນທົ່ວປະເທດໄດ້ 181,200 ກວ່າຕອນ, ເທົ່າກັບ 60 ສ່ວນຮ້ອຍຂອງແຜນການ 300,000 ຕອນ. ປັດຈຸບັນຂຶ້ນທະບຽນໄດ້ 2,300,000 ກວ່າຕອນ, ເທົ່າກັບ 77 ສ່ວນຮ້ອຍຂອງທັງໝົດ 3 ລ້ານກວ່າຕອນ. ນອກຈາກນີ້, ວຽກການປົກປັກຮັກສາສິ່ງແວດລ້ອມກໍໄດ້ຮັບການພັດທະນາເປັນກ້າວໆ. ສຳລັບທິດທາງແຜນການໃນປີ 2026 ສືບຕໍ່ຊຸກຍູ້ແຮງການຜະລິດສະບຽງອາຫານ ແລະ ການຜະລິດສິນຄ້າກະສິກຳທີ່ມີທ່າແຮງການຜະລິດຕົວຫຼາກຫຼາຍ, ສະອາດ, ປອດໄພ, ປະຊາຊົນມີລາຍຮັບ, ທັງຮັບປະກັນລະບົບນິເວດກະສິກຳຂອງທ້ອງຖິ່ນມີຄວາມຂຽວງາມ ແລະ ຍືນຍົງ, ໂດຍຮັກສາລະດັບການເຕີບໂຕຂອງກະສິກຳ 4,6 ສ່ວນຮ້ອຍ ແລະ ປະກອບສ່ວນໃນ GDP 21,9 ສ່ວນຮ້ອຍ, ສູ້ຊົນຜະລິດເຂົ້າເປືອກໃຫ້ໄດ້ 3,9 ລ້ານໂຕນ, ໂດຍສຸມໃສ່ 10 ແຂວງເປົ້າໝາຍ ເພື່ອໃຫ້ສາມາດຮັບປະກັນໄດ້ການບໍລິໂພກພາຍໃນ ແລະ ເປັນສິນຄ້າ, ຜະລິດພືດສະບຽງອາຫານໃຫ້ໄດ້ 2.6 ລ້ານໂຕນ, ຊີ້ນ, ໄຂ່ ແລະ ປາໃຫ້ໄດ້ 500,000 ກວ່າໂຕນ, ຮັບປະກັນອັດຕາການບໍລິໂພກຊີ້ນ, ໄຂ່ ແລະ ປາ ສະເລ່ຍ 75,5 ກິໂລກຣາມຕໍ່ຄົນຕໍ່ປີ. ສືບຕໍ່ສູ້ຊົນຜະລິດພືດສິນຄ້າທີ່ມີທ່າແຮງ ແລະ ເປັນບຸລິມະສິດທັງໝົດ 9,9 ໂຕນ, ມູນຄ່າການສົ່ງອອກຜະລິດຕະພັນດ້ານກະສິກຳ ແລະ ປ່າໄມ້ໃຫ້ໄດ້ 1,900 ລ້ານໂດລາ, ສືບຕໍ່ຄຸ້ມຄອງ ແລະ ປົກປັກຮັກສາປ່າໄມ້ຢ່າງເຂັ້ມງວດ, ສູ້ຊົນເຮັດໃຫ້ເນື້ອທີ່ປ່າໄມ້ ແລະ ຄວາມປົກຄຸມຂອງປ່າໄມ້ໃຫ້ໄດ້70% ໃນປີ 2030, ສືບຕໍ່ຂຶ້ນທະບຽນອອກໃບຕາດິນຢູ່ນອກເຂດທີ່ດິນປ່າໄມ້ ແລະ ດິນດຳເນີນການຮັບຮູ້ສິດນຳໃຊ້ທີ່ດິນໃນເຂດປ່າໄມ້ໃຫ້ໄດ້ຕາມຄາດໝາຍ, ອອກໃບຕາດິນໃຫ້ໄດ້34,000 ກວ່າຕອນ ແລະ ຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ໃຫ້ໄດ້26,000 ຕອນ. ສືບຕໍ່ຈັດຕັ້ງປະຕິບັດວຽກການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ສ້າງຄອບຄົວພົ້ນທຸກໃຫ້ໄດ້23,590 ຄອບຄົວ, ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ234 ບ້ານ, ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າຫ້າເມືອງ, ສ້າງຄອບຄົວພັດທະນາໃຫ້ໄດ້ຫຼາຍກວ່າ20,000 ຄອບຄົວ, ສ້າງບ້ານພັດທະນາໃຫ້ໄດ້ຫຼາຍກວ່າ240 ບ້ານ. ງານບຸນກອງເຂົ້າຫອມສັງທອງ, ງານຕະຫຼາດນັດວາງສະແດງຂາຍສິນຄ້າ ເພື່ອຊຸກຍູ້ສົ່ງເສີມການທ່ອງທ່ຽວ. ອົງການປົກຄອງເມືອງສັງທອງ ສົມທົບກັບພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຈັດຂະບວນຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຫອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ຂອງເມືອງສັງທອງ ໃນວັນທີ 16 ມັງກອນ 2026 ຢູ່ບ້ານເພຍລາດ, ໂດຍມີທ່ານ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ ພ້ອມດ້ວຍບັນດາການນຳພັກລັດນະຄອນຫຼວງ, ຄະນະກຳມະການ, ຄະນະຮັບຜິດຊອບຈັດງານ, ແຂກທີ່ຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ກ່າວວ່າ, ບຸນກອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີນີ້ໄດ້ໄຂຂຶ້ນ, ເຊິ່ງເປັນໄລຍະຂອງຊາວເມືອງສັງທອງ ກໍຄືປະຊາຊົນບັນດາເຜົ່າ ພວມເບີກບານມ່ວນຊື່ນໃນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຫາກໍສຳເລັດໄປມໍ່ໆນີ້, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງສັງທອງ ໃຫ້ບັນລຸຕາມສີ່ທິດທາງ, 11 ຄາດໝາຍ ແລະ ເກົ້າໜ້າທີ່ສຳຄັນທີ່ກຳນົດໄວ້, ຕິດພັນກັບການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງຊາດຂອງພັກ, ໂດຍສະເພາະວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ໃຫ້ມີບັນຍາກາດຂະບວນການຟົດຟື້ນ. ເພື່ອສືບຕໍ່ຕຳນານຮີດຄອງປະເພນີ, ຮັກສາວັດທະນະທຳອັນດີງາມ, ເປັນການສຶກສາອົບຮົມປູກຈິດສຳນຶກໃຫ້ຖັນແຖວຊາວໜຸ່ມເຍົາວະຊົນ, ອະນຸຊົນ ໃຫ້ມີຄວາມສາມັກຄີ, ມີນ້ຳໃຈຮັກເຊື້ອເພງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບແຜນດຳລົງຊີວິດຂອງປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ຈາກບົດຮຽນ ແລະ ປະສົບການທີ່ຜ່ານມາໃນປີນີ້, ແຕ່ລະອະນຸກຳມະການຈັດງານ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າຊາວເມືອງສັງທອງ ໄດ້ສ້າງກອງເຂົ້າຂຶ້ນຫ້າກອງ ຄື ກອງເຂົ້າໃຫຍ່ໜຶ່ງກອງ, ກວ້າງ 5 ແມັດ, ສູງ 4 ແມັດ, ກອງເຂົ້ານ້ອຍສີ່ກອງ, ກວ້າງ 1.75 ແມັດ, ສູງ 2 ແມັດ. ໃນນັ້ນຍັງມີວັດຖຸອຸປະກອນການຜະລິດຕ່າງໆ, ເຊິ່ງເປັນເຄື່ອງມືທຳການຜະລິດ, ເປັນຫົວຄິດປະດິດສ້າງຂອງປະຊາຊົນບັນດາເຜົ່າໃນໄລຍະທີ່ຜ່ານມາ. ນອກນີ້ໃນບຸນດັ່ງກ່າວ ຍັງກຳນົດໃຫ້ມີຫຼາຍກິດຈະກຳທີ່ທ່ຽວຊົມ, ເປັນຕົ້ນງານວາງສະແດງ, ຊື້ຂາຍສິນຄ້າ, ຜະລິດຕະພັນທີ່ເຮັດຈາກຊາວບ້ານ. ພິເສດໃນງານໄດ້ມີການຄັດເລືອກນາງສາວເຂົ້າຫອມສັງທອງ, ການແຂ່ງຂັນກິລາສາມປະເພດ, ຊົມການສະແດງສິລະປະວັນນະຄະດີ, ແຂ່ງຂັນອາຫານພື້ນບ້ານ, ເຊິ່ງເປັນການສ້າງສັນເຮັດໃຫ້ງານສຳຄັນໃນຄັ້ງນີ້ມີຄວາມຟົດຟື້ນມ່ວນຊື່ນ, ແນໃສ່ຊຸກຍູ້ສົ່ງເສີມ ແລະ ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວເມືອງສັງທອງໃຫ້ນັບມື້ນັບເພີ່ມຂຶ້ນ, ສ້າງເສດຖະກິດໃຫ້ຊຸມຊົນມີຄວາມເຂັ້ມແຂງຂຶ້ນເລື້ອຍໆ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ທ່ານ ຟາ ມິງຈິງ ເຂົ້າຮ່ວມກອງປະຊຸມເຈົ້າໜ້າທີ່ຂັ້ນສູງດິຈິຕອນອາຊຽນຄັ້ງທີ 6. ຫວ່າງມໍ່ໆມານີ້, ຫວຽດນາມໃຫ້ຄຳໝັ້ນສັນຍາສືບຕໍ່ເປັນສະມາຊິກທີ່ເປັນເຈົ້າການຕັ້ງໜ້າ, ມີຄວາມຮັບຜິດຊອບໃນການຮ່ວມມືດິຈິຕອນອາຊຽນ ແລະ ປາດຖະໜາຢາກສ້າງປະຊາຄົມດິຈິຕອນອາຊຽນ, ຄວາມສາມັກຄີເຂັ້ມແຂງດ້ວຍຕົນເອງ ແລະ ວັດທະນາຖາວອນ. ນີ້ແມ່ນຄຳຢືນຢັນຂອງທ່ານ ຟາມມິງຈິງ ນາຍົກລັດຖະມົນຕີຫວຽດນາມ ໃນກອງປະຊຸມເຈົ້າໜ້າທີ່ຂັ້ນສູງດິຈິຕອນອາຊຽນຄັ້ງທີ 6 ທີ່ຈັດຂຶ້ນວັນທີ 15 ມັງກອນທີ່ຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ. ຂ່າວລະບຸວ່າ ທ່ານ ຟາມມິງຈິງ ນາຍົກລັດຖະມົນຕີຫວຽດນາມ ກ່າວຄຳເຫັນໃນກອງປະຊຸມວ່າ ການຫັນປ່ຽນດິຈິຕອນ, ພັດທະນາລັດຖະບານດິຈິຕອນ, ເສດຖະກິດດິຈິຕອນ ໄດ້ກາຍເປັນກຳລັງໝູນເຕີບໂຕໃໝ່ ແລະ ຄ່ອຍໆຢືນຢັນທີ່ຕັ້ງແມ່ນເສົາຄ້ຳຂອງການພັດທະນາແບບຍືນຍົງ. ສະນັ້ນ, ທ່ານນາຍົກລັດຖະມົນຕີຫວຽດນາມຖືວ່າ ບັນດາປະເທດອາຊຽນຕ້ອງສ້າງຍຸດທະສາດດິຈິຕອນແບບຍາວນານ ແລະ ຮອບດ້ານ. ປັນຍາປະດິດພວມແຜ່ຂະຫຍາຍຢ່າງແຮງ, ມີບົດບາດເປັນໃຈກາງໃນສັງກາດດິຈິຕອນ, ຮຽກຮ້ອງໃຫ້ອາຊຽນຕ້ອງຊຸກຍູ້ການພັດທະນາກົນໄກທົດລອງໃຫ້ແກ່ເຕັກໂນໂລຊີໃໝ່, ຮູບແບບດຳເນີນທຸລະກິດໃໝ່ ເພື່ອທະວີຄູນໃຫ້ທົ່ວພາກພື້ນ. ພ້ອມກັນນັ້ນ, ການພັດທະນາປັນຍາປະດິດຕ້ອງຕິດພັນກັບມາດຖານຄຸນສົມບັດ, ຖືມະນຸດເປັນໃຈກາງ, ຮັບໃຊ້ເປົ້າໝາຍສັນຕິພາບ, ການຮ່ວມມື ແລະ ພັດທະນາ. ທ່ານ ຟາມມິງຈິງ ເນັ້ນໜັກວ່າ ຫວຽດນາມໃຫ້ຄຳໝັ້ນສັນຍາສືບຕໍ່ແມ່ນສະມາຊິກທີ່ເປັນເຈົ້າການຕັ້ງໜ້າ ແລະ ມີຄວາມຮັບຜິດຊອບໃນການຮ່ວມມືດິຈິຕອນອາຊຽນ ແລະ ພ້ອມແລ້ວທີ່ຈະແບ່ງປັນບົດຮຽນໝູນຊ່ວຍບັນດາປະເທດທີ່ຍັງປະສົບກັບຄວາມຫຍຸ້ງຍາກ ເພື່ອຮັດແຄບຊ່ອງວ່າງດິຈິຕອນ ແລະ ພ້ອມກັນພັດທະນາ. ຂ່າວພະຍາກອນອາກາດປະຈຳວັນທີ 19 ມັງກອນ 2026. ຄວາມກົດດັນສູງຂອງອາກາດເຢັນຍັງຈະສືບຕໍ່ປົກຄຸມທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ ແລະ ຍັງຈະມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ. ສ່ວນພາກກາງ ແລະ ພາກໃຕ້ ອາກາດຮ້ອນໃນໄລຍະຕອນບ່າຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 19 ມັງກອນ ຫາເວລາ 7 ໂມງຂອງວັນທີ 20 ມັງກອນ 2026. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ, ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 9 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 32 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນ, ພ້ອມມີໝອກບາງປົກຄຸມໃນຕອນເຊົ້າ ແລະ ໃນຕອນບ່າຍອາກາດຮ້ອນ, ພ້ອມມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 19 ຫາ 33 ອົງສາ. ພາກກາງ ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ໃນໄລຍະຕອນບ່າຍອາກາດຈະຮ້ອນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 16 ຫາ 33 ອົງສາ. ແຂວງໄຊສົມບູນ ອາກາດໜາວເຢັນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 30 ອົງສາ. ພາກໃຕ້ ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ໃນໄລຍະຕອນບ່າຍອາກາດຮ້ອນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 17 ຫາ 35 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ. ນາງເອີຍນາງ, ມາເບິ່ງນີ້ດູລູກ, ໃນໄຫນ້ຳນີ້ຄືຍັງມີໜອນນ້ຳຢູ່, ລູກບໍ່ໄດ້ລ້າງໄຫນ້ຳຫວາ? ລູກກໍລ້າງທຸກໆອາທິດຢູ່ເດ້ແມ່. ລ້າງທຸກໆອາທິດ, ມັນຄືຍັງມີໜອນນ້ຳຢູ່ຊັ້ນ, ແມ່ນລູກລ້າງຈັ່ງໃດ? ກະຊິລ້າງຈັ່ງໃດ? ກະຖອກນ້ຳເກົ່າຖິ້ມ, ລະເປີດນ້ຳໃໝ່ໃສ່ໂລດແຫຼະ, ລະກະປິດຝາໄວ້, ກະເທົ່າຫັ້ນລະເນາະ. ບໍ່ໄດ້ແນວນັ້ນນາ. ການປ່ຽນນ້ຳແຕ່ລະຄັ້ງ ລູກຕ້ອງລ້າງ, ພັດຖູທາງໃນພ້ອມ, ເອົາກາບພ້າວ, ໃຍໝາກບວບ ຫຼື ຜ້າຂາດທີ່ແມ່ເຮັດໄວ້ຫັ້ນນາ ມາຖູດ້ານໃນຂອງໄຫ ເພື່ອບໍ່ໃຫ້ມີໄຂ່ຍຸງລາຍຕິດຢູ່ດ້ານໃນຂອງໄຫໃດ໋. ໂອ້ ລ້າງຄັກປານນັ້ນພຸ້ນຫວາ? ຄັນຊັ້ນລູກຊິລ້າງໃໝ່ດອກ. ແມ່ນແລ້ວ, ການພັດຖູດ້ານໃນຂອງພາຊະນະເກັບນ້ຳ ກໍເພື່ອຮັບປະກັນບໍ່ໃຫ້ມີໄຂ່ຍຸງລາຍຫຼົງເຫຼືອຢູ່. ເພ ະຖ້າຍັງມີໄຂ່ຄ້າງຢູ່, ເວລາໄຂ່ຖືກນ້ຳ, ມັນກໍຈະກາຍເປັນໜອນນ້ຳ ແລະ ກາຍເປັນຍຸງລາຍ. ບໍ່ມີໜອນນ້ຳ, ບໍ່ມີຍຸງລາຍ, ບໍ່ມີໄຂ້ຍຸງລາຍ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.